ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຈຳພອນ ໄດ້ມອບເຂົ້າສານຊ່ວຍເຫຼືອໃຫ້ແກ່ປະຊາຊົນ 10 ບ້ານທີ່ຂາດເຂີນ. ມາໃນວັນທີ 15 ຕຸລາ 2025 ຢູ່ທີ່ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຈຳພອນ ໄດ້ມອບເຂົ້າສານຊ່ວຍເຫຼືອໃຫ້ປະຊາຊົນ 10 ບ້ານທີ່ຂາດເຂີນເຂົ້າກິນ, ເຊິ່ງເຂົ້າຊ່ວຍເຫຼືອຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງສະຫວັນນະເຂດ ພາຍໃຕ້ໂຄງການຄັງແຮເຂົ້າສຸກເສີນອາຊຽນ ໂດຍການມອບຂອງທ່ານ ບົວລາ ບຸນຍະເດດ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມຄະນະ. ການມອບແມ່ນມີທັງໝົດ 10 ບ້ານ ຄື ບ້ານດົງນາຄອຍ, ບ້ານປ່າກ້ວຍ, ບ້ານແກ້ງປູນ, ບ້ານວັງເມົາ, ບ້ານເພຍກາ, ບ້ານລຳບອງ, ບ້ານລຳເທນ, ບ້ານດົງມອນ, ບ້ານດົງເຜິ້ງ ແລະ ບ້ານສະຄຶນ ຄຸ້ມລຳພັນ, ເຊິ່ງມີ 1,143 ຄອບຄົວ. ສ່ວນເຄື່ອງທີ່ມອບແມ່ນເຂົ້າສານເຈົ້າ ມີຈຳນວນ 6 ໂຕນ, ນ້ຳດື່ມ 100 ແຟັກ ມີຈຳນວນໜຶ່ງ, ມີມູນຄ່າທັງໝົດ 261 ລ້ານ 8 ແສນກີບ. ໃນການຊ່ວຍເຫຼືອແມ່ນໃຫ້ຄອບຄົວທີ່ຖືກນ້ຳຖ້ວມເຮືອນ, ຖ້ວມເນື້ອທີ່ນາເສຍຫາຍ ແລະ ເສຍຫາຍຈາກການເກີດພາຍຸທີ່ຜ່ານມາ.